ສະບາຍດີ ແລະ ສະຫວັດດີເນາະ ຍາມເຊົ້າໆ ໄປຮັບຈອບເພີ່ມ. ມື້ນີ້ຫົວໜ້າຫວຽດເພິ່ນເມືອກັບປະເທດຫວຽດ ພັກຜ່ອນທິດໜຶ່ງ ເພິ່ນໃຫ້ຢຸດທິດໜຶ່ງ. ອາຈານໝ່ຳກໍເລີຍຊິໄປເຮັດວຽກເສີມ. ສະບາຍດີພໍ່ເຖົ້າ ກິນເຂົ້າແລ້ວບໍ່? ຍັງເລີຍ ຍັງ. ຈັກລົດພື້ນນີ້ ຈັກລົດລະ? ຫົກລົດ. ແມ່ນ ຫ້າລົດເລີຍ. ມັນກໍໄດ້ຫ້າລົດ. ພັກວຽກ ຫວຽດນັ້ນເມືອປະເທດ ມັນກັບເມືອວຽກ ກໍເລີຍໄປຫາຮັບຈອບ ໄປເຮັດວຽກເສີມ ວັນລະ 250,000. ແມ່ນລະ ໄປກໍ່ສ້າງ ໄປເຮັດກໍ່ສ້າງນຳເຂົາ. ແມ່ນ ເອົາຫວຽດຢຸດເດ້ທິດໜຶ່ງ ເມືອປະເທດຫວຽດ ກໍເລີຍຢຸດທິດໜຶ່ງ ກໍເລີຍຫາວຽກເຮັດກ່ອນ. ບໍ່ໜັກປານໃດເນາະ. ເຮັດນຳຫວຽດນະບໍ່ໄດ້ໜັກໃດ ສະບາຍ. ບໍ່ໄດ້ໄປບໍ? ເພິ່ນກັບປະເທດເດ້ ເພິ່ນເມືອວຽກ ເພິ່ນໃຫ້ຢຸດທິດໜຶ່ງ ເຮົາກໍເລີຍບໍ່ຢາກຢູ່ລ້າໆ ໄປຫາວຽກເສີມເຮັດກໍ່ສ້າງ ໄປເຮັດນຳມັນ ໄປເຮັດນຳນ້ອງເມຍ ວັນໜຶ່ງ 250,000 ໄປເປັນກຳມະກອນເຂົາ ປະສົມປູນສົມຫຍັງໃຫ້ເຂົາ. ຄັນຊິເຮັດເປັນຊ່າງ ແຕ່ວ່າເພິ່ນຕ້ອງໃຫ້ເຮັດປະຈຳເລີຍ. ກຳມະກອນກໍໄດ້ເນາະຢູ່. ແມ່ນໆ ເນາະຢູ່. ເພິ່ນກໍຢາກໄດ້ດູ ເຮົາຫາກແຮງບໍ່ເຖິງ. ຄັນຊິເຮັດປະຈຳ ເຮັດໜັກໆໄປນະບໍ່ໄດ້. ຄັນເຮັດແບບລາຍວັນອີ່ຫຍັງນີ້ພໍໄດ້ຢູ່ ພໍໄດ້ເຕີຍກັນ. ເຮັດຢູ່ ໄກ ໄກບໍ່? ຢູ່ໃນເມືອງພຸ້ນ ໄກຢູ່. ເຮັດນຳຫວຽດຄືກັນນະນີ້ ຫວຽດມັນເປັນຄົນຮັບເໝົາ. ກິນກາເຟແລ້ວບໍ່ເຖົ້າ? ກິນແລ້ວ ກິນແລ້ວ. ໂອ້ ພຸ້ນ ສາວນ້ອຍຈູດລະ. ມາແຕ່ໃສ? ໄປບ້ານນາຮັງນ້ອຍ. ໂອ້ ໄປບ້ານນາກຸຈານ ຕະຫຼາດນາກຸຈານ. ຄົນນ້ອຍເນາະ. ແມ່ນ ວ່າຊິໄປອັນ ອີ່ຫຍັງ ຈຸດສຸມ ຈຸດສຸມຫຍັງເກາະ ຈຸດສຸມໂນນມີໄຊ. ອອກໄປທາງເລກ 10 ພຸ້ນ. ມື້ໜ້າບັດເພິ່ນມາພຸ້ນແຫຼະ ບັດເພິ່ນມາແຕ່ວຽກ ຫວຽດພຸ້ນແຫຼະ. ແມ່ນ ໄປເບິດໃດ ຄັນມີລູກຄ້າ. ໂອ້ຍ. ກອງມື້ດຽວນີ້ກໍແລ້ວເນາະພໍ່ເຖົ້າ. ບໍ່ໄດ້ຝັນດີບໍ່ແມ່ເຖົ້າ? ບໍ່ໄດ້ຝັນດີບໍ່? ຝັນຄືນນັ້ນ ຝັນໄປຕັກນ້ຳ ນ້ຳສ້າງເອີ ບໍ່ໄດ້ຝັນ ມາໄປຫາໜໍ່ໄມ້ ຝັນຄືນວານນີ້ ບັກໃຫຍ່ ບັກໃຫຍ່ໜໍ່ໄມ້ກະ ເອົາລົງ ຢູ່ບ່ອນດຽວສອງໂດງ ພໍດີສາມໂດງ ໜໍ່ໄມ້. ເຮັດຫຍັງແນວ ເຮັດຫຍັງ? ແນວນັ້ນ ຕື່ນມາ ແອດ ແອດ ແອດ. ຍາຍຕິ່ງກາຍກ່ອນ ຈຶ່ງຖາມຍາຍຕິ່ງ ແມ່ໃຫ້ຖາມ. ມາແອດ ແອດ ແອດ. ໄດ້ໄປກ້ານຂຽດບໍ່ຄືນນີ້? ສາວນ້ອຍໄປບໍ່? ແມ່ເຖົ້າເມືອເດ້ເນາະ. ງົມອີກໃນໜອງ ບາງເທື່ອໄດ້ປາ ພໍໄດ້ກິນ. ເຈົ້າຍັງຢູ່ເນາະ? ເຮົາວ່າຍັງຢູ່ດອກ. ຍັງ. ຈັກມື້ລະຈູດນີ້ສາວນ້ອຍ? ໄມ້ບໍ່ສະເໝີເນາະ. ມັນບໍ່ສະເໝີເທື່ອ ແລ້ວລົມບໍ່? ຕ້ອງໄດ້ເຈາະໄປເລື້ອຍໆເນາະ. ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າແຄ້ວ ສາວນ້ອຍ ພໍ່ເຖົ້າຄູນແດ່ເດີ. ຕອນນີ້ບ່າວຈະໝ່ຳກໍຊິໄດ້ໄປວຽກກ່ອນເນາະ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.